ຢາກລົງທຶນໃຫ້ເຫັນແຕ່ຜົນກຳໄລທຸກຄົນ ປັບໃຊ້ວິທີນີ້ເລີຍເນາະ. ພຽງແຕ່ເຂົ້າຕາມຈຸດເກົ່າຂອງຕະຫຼາດເນາະ. ກຽມເດີ ເຂົ້າທີ່ທອງຄຳເລີຍ ກຽມອໍເດີໜ້າ. ອໍເດີນີ້ນີ້ ເຮົາຈະຊື້ນີ້ໜ້າຈະບໍ່ທັນລະເນາະ ບວກກັບທີ່ວ່າຫຼຸດໂຊນລົງມາແດ່. ດຽວກຽມອໍເດີໜ້າ. ເທຣດງ່າຍໆທຸກຄົນເນາະ ສັງເກດເບິ່ງຕາມໃນສ່ວນເກົ່າຂອງຕະຫຼາດ ໃນການທຳໂປຣຟິດກຳໄລແບບໃຫ້ໄດ້ຕາມທີ່ເຮົາຕ້ອງການນີ້ນະ. ເວລາທີ່ ຄືຕົວຢ່າງວ່າໃນຈຸດໃດທີ່ວ່າທຳການຊື້ຫຼາຍນະ ຕໍ່ໃຫ້ເທຂາຍລົງມາແຮງນະ ກຣາຟກໍຍັງຈະດັນລາຄາຂຶ້ນເນາະ. ຄັນຖ້າທຽບໃສ່ໃນຫ້ອງຕະຫຼາດກໍຄື ໃນສ່ວນໃດທີ່ຄົນໃຫ້ຄວາມສົນໃຈຫຼາຍ ກໍລາຄາເນີ້ຍຈະພຸ່ງຢູ່ແລ້ວເນາະ. ແລ້ວກໍໃນສ່ວນໃດທີ່ວ່າຄົນເທຂາຍຫຼາຍເນາະ ຫຼືວ່າບໍ່ໄດ້ເປັນທີ່ຕ້ອງການເນາະ ລາຄາກໍຈະລົງຢູ່ລະ. ກຽມອໍເດີໜ້າເດີ ກຽມອໍເດີນີ້ເລີຍ. ສຳລັບອໍເດີນີ້ເນາະ ຖ້າວ່າກາຍຂຶ້ນມາຮອດໃນສ່ວນຂອງລາຄາ 408832 ຈຶ່ງຊື້ເນາະ ແຕ່ຖ້າວ່າຢູ່ໃນສະເລ່ຍນີ້ນີ້ ເປີເຊັນຂາຍຄ່ອນຂ້າງສູງລະ. ດຽວເດີ ອໍເດີນີ້ຂໍຜ່ານແປັບໜຶ່ງເນາະ ສະເລ່ຍເປີເຊັນຂາຍຢາກສູງກ່ອນແລ້ວເນາະ. ເພາະຫຍັງເນາະຈຶ່ງວ່າເປີເຊັນຂາຍຢາກສູງ? ເພາະວ່າໃນໂຊນເກົ່າຂອງລາວນີ້ເນາະ ມີຈຸດທີ່ວ່າເຄີຍເບຣກເອົາລາຄາລົງເນາະ ຫຼືວ່າທຳການຂາຍ. ດຽວຈະລໍອໍເດີໜ້າ. ກຽມງ່າຍໆເນາະ ລົງມາຕາມຈັງຫວະຢູ່ ຕາມຈັງຫວະຢູ່ໃນຊ່ວງນີ້. ໂອເຄ ສັງເກດອໍເດີນີ້ເລີຍ. ສຳລັບອໍເດີນີ້ເນາະ ບວກກັບຕາມລັກສະນະຂອງລາຄາທີ່ກຳລັງຂຶ້ນ ແລ້ວກໍໃນໂຊນທີ່ລາຄາຍັງຫຼິ້ນຢູ່ເນາະ ຖ້າວ່າຂຶ້ນຂຽວເນາະ ມາຫາຢູ່ໃນຊ່ວງຂອງລາຄາ 4088 ແມ່ນໃຫ້ເຮົາຂາຍເລີຍເນາະ. ແຕ່ຖ້າວ່າລາຄາດັນລົງມາ 4085 ນີ້ກໍຄືເຮົາຊື້ຂຶ້ນ. ໂອເຄເນາະ ສຳລັບອໍເດີນີ້ ໂອເຄ ຂາຍຮອບໜຶ່ງ ວິນເຣດໄດ້ຢູ່ທີ່ 90% ຢູ່ເນາະ ໃນຈັງຫວະນີ້ ຂາຍເດີ ບວກກັບລາຄາໄປໃນຊ່ອງຊ້າຍເດ້ເນາະ. ລົງມາກ່ອນ ລົງມາກ່ອນ. ໂອ້ ດັນລາຄາກັບເນາະ ກັບໄດ້ບໍ່ ກັບໄດ້ບໍ່? ເພາະວ່າຍັງຫຼິ້ນຢູ່ໃນໂຊນຈຸດທີ່ວ່າທຳການຂາຍ 1.2 ຈຸດນີ້ຢູ່ເນາະ. ມີໃຜທັນຂາຍນຳບໍ່?